ລາບມູນຜັກເອົາ ຮຽບຮ້ອຍທຸກຄົນ ລາບຊີ້ນ. ນີ້ຮຽບຮ້ອຍແລ້ວເນາະ ອັນກະຕົ້ມ ຜັກຫຍ້າກະເຕັມ ມີພ້ອມ. ເອົາ ບັກພິກດິບ ໃຜຢາກເຜັດກັດເລີຍ. ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ແມ່ມາແຕ່ຕະຫຼາດເນາະ ຊິເຮັດລາບຊີ້ນກິນເນາະ. ສາລາບໍ່ໄດ້ໄປເອງມື້ນີ້ເນາະ ແມ່ລາວໄປກ່ອນ ແລ້ວລາວໄປຊື້ຊີ້ນມາ ແລ້ວກະຊິມາເຮັດລາບກິນເນາະທຸກຄົນ. ແຕ່ເຊົ້າມື້ນີ້ກິນເຂົ້າເຊົ້າເນາະ. ໄດ້ຫຍັງ ໄດ້ຫຍັງ? ໂອ້ ໄດ້ບັກແອັບເປິ້ນໝໍນ້ອຍໂຕນີ້. ອີຈ້ອຍໄດ້ຫຍັງ? ໂອ້ ເອົາ ມາແຕ່ຕະຫຼາດພຸ້ນ. ຊິເຮັດຫຍັງກິນສະບາດນີ້? ຊື້ຊີ້ນບໍ່? ເອີ ໃສ່ເບິ່ງ. ເອົາມາ ເອົາໃຫ້ບ່າວໄປ ຊີ້ເອົາໃຫ້ລາວອອກໃຫ້ມັນ. ໂອ້ຍ ກຳຍຸບໃສ່ຫຍັງ ຍັງບໍ່ເຕັມຂະເໝົາເອງຫວາ ນະທຸກຄົນ. ນີ້ນະ ຂະເໝົານີ້ນະ ນີ້ນະ ນີ້ 20,000 ກີບ ສາລາເຮັດເອງຍັງໄດ້ຫຼາຍກວ່ານະທຸກຄົນນະ. ງາມຫັ້ນແຫຼະ ມັນຫັ້ນນ້ອຍໂພດ 20,000 ເຫັນວ່າກະຊ່ຳຂໍທານ. ໂອ້ ແຂງອີ່ຫຼີ. ນີ້ຫວາ ແຂງໆ. ມື້ອື່ນວ່າຊິເຮັດຂະເໝົາເນາະ ນະ. ຄົນຜັກກັນເນາະ ຜັກກາດ ຜັກກາດຕົດເນາະແນວ ຜັກກາດຕົດ ຜັກຫອມປ້ອມ ຜັກຊີລາວນີ້ນະເນາະ. ລາບຊີ້ນ ຜູ້ເດກຸກ ເຮັດຊ່ອຍກັນເນາະທຸກຄົນ. ນ້ອງສາວສາລາເອງນີ້ແຫຼະ. ຜັກບົ້ງນີ້ນ້ອງທາງບ້ານໜອງອຽນເອົາມາໃຫ້ທຸກຄົນ ວານນີ້ສອບໜຶ່ງພຸ້ນ ກິນກໍບໍ່ເບິດ ຈັກຊິເຮັດຈັ່ງໃດກິນ. ພໍດີສອບໜຶ່ງເຂົາເອົາມາໃຫ້ ເຂົາເອົາມາເກືອໝູ ຫຼືເຂົາເອົາມາໃຫ້ກິນ. ງາມໆເນາະ ຜູ້ສອບໜຶ່ງ. ນີ້ທຸກຄົນ ຊີ້ນງົວ ເນື້ອງົວຂອງເຮົາເນາະ ເອົາມາລາບ ລາບຊີ້ນງົວ. ບ່າວຮຽງຢາກລາບຊີ້ນມື້ນີ້ທຸກຄົນ. ຊອຍຈຸເດ້ເນາະທຸກຄົນເນາະ ແຕ່ວ່າບໍ່ຢາກກິນດິບຫຼາຍ ເຮັດລາບເອົາເນາະ. ມາເດີ ກິນລາບມາເພຍ ລາບມາເພຍ ເດີ. ເຄື່ອງໃນມັນກະ ຊີ້ນຕະຫຼາດນີ້ແຫຼະ ຊີ້ນ ເອົາໄປລວກກ່ອນເດ້ນີ້ ຢາກເຄື່ອງໃນມັນນີ້ ຊີ້ນຕະຫຼາດ ເຫັນບໍ່? ໂອ້ ຂອງກິນຊິອຶດບໍ່ແຫຼະ? ພວກ ລາບຊີ້ນ ລາບຊີ້ນ ລາບຊີ້ນງົວບາດນີ້ເນາະ. ກິນແຕ່ປາແຕ່ລະມື້ລະເວັນພີ່ນ້ອງ ປາລົງລີລົງຕອນຄູ່ມື້ຄູ່ມື້ທຸກຄົນ ພໍໄດ້ກິນ. ກິນແຕ່ປາຫຼາຍເນາະ ໜ້າຊິເປັນປາແລ້ວເດ້. ກໍເລີຍແມ່ເອົາຊີ້ນມາລາບມື້ນີ້ ລາບມູນຜັກເອົາ. ອັນຫຍັງ ເຄື່ອງໃນມັນບໍ່ນີ້ ຂູດເອົາ ເຄື່ອງໃນມັນ ລ້າງແດ່ເດີ. ຂູດເຄື່ອງໃນມັນຊອຍໃສ່ລາບທຸກຄົນ. ມັນຊິ ມີດກໍບໍ່ເຂົ້າປານໃດ ໂອ້ຍເນາະ. ແມ່ສາລາກໍຊອຍເຄື່ອງໃນ ຊອຍຊີ້ນຮຽບຮ້ອຍເນາະ ຖ້າເອົາໄປຄົນແລ້ວທຸກຄົນ. ຫອມລົງ ມີຫອມປົ່ນໃສ່ນັ້ນເດີ ຈະຫອມເດີ. ກຸກ ອັນນີ້ຊອຍຫຍັງ? ຊອຍໄສ້ ໄສ້ມັນ. ລູກເມີນີ້ ເຮັດຊ່ອຍກັນທຸກຄົນ. ຄັນສາດາເຮັດຜູ້ດຽວກໍຢ້ານຕີວ່າບໍ່ແຊບອີກເນາະ. ໃສ່ລະອູເພຍຄືບໍ່ມີນ້ຳ ເອົາມາໃສ່ເບິ່ງ ມັນຮ້ອນເລີຍເນາະ. ບໍ່ໃຫ້ໃສ່ຫຼາຍ ໃສ່ທີລະໜ້ອຍກ່ອນ ມັນຊິຂົມແຮງບໍ່? ເອົາບັກພິກລົງທຸກຄົນ. ເຜັດບໍ່ວະ? ເຜັດຫຼາຍແມ່ກິນບໍ່ໄດ້. ລາບມາເພຍ ລາບມາເພຍ. ຊີມເບິ່ງ. ບໍ່ຂົມ ຮຽບຮ້ອຍທຸກຄົນ ລາບຊີ້ນ. ໂອ້ ເອົາມາແມ່ຄົວຕົ້ມເພິ່ນ ແຊບບໍ່? ແຊບແລ້ວ ອະລ່ອຍ. ປາແດກລ້າງຜັກກະ ຕົ້ມສຸກແລ້ວ ຄົນຕັກ. ມາຈະກິນນ້ຳຫວານກໍບໍ່ມີ. ເຂົາບໍ່ມາບໍ່? ໄຂ່ມຸກກິນເຂົ້າເດີ. ຝົນຕົກຫວານນີ້ຄືແຂງ. ຕົ້ມຮ້ອນໆເລີຍ ເຕັມຖ້ວຍ. ນີ້ຮຽບຮ້ອຍແລ້ວເນາະ ອັນກະຕົ້ມ ຜັກຫຍ້າກະເຕັມ ມີພ້ອມ. ເອົາ ບັກພິກດິບ ໃຜຢາກເຜັດກັດເລີຍເນາະ. ບໍ່ໄດ້ກິນງ່າຍດອກ ອັນເຂົ້າໄມ້ ເຂົາບໍ່ເຂົ້າຄືລະ. ມັນເຂົ້າແຂງນີ້ແຫຼະ. ກິນເຂົ້າ ເຂົ້ານຳກັນເດີທຸກຄົນ. ຍັງຢູ່ ຍຳມາຕິ ຍຳມາຕິ. ເຂົາຍັງເຈັບເບິ່ງ ບໍ່ມີມະເຂືອ ມັນຈີກ ເອີ ບາງເທື່ອມັນ ມັນຈີກເອົານ້ຳປອງມັນ. ເຂົ້າປຸ້ນກັບບໍ່ເຂົ້າ ເບິ່ງ ເຂົາບໍ່ມາ ໃຫ້ລາວແດ່ປາດນີ້ ນີ້ ເ ອົາໃສ່ຫຼາຍໂພດ. ລາວວ່າຕົ້ມໄຂ່ດຽວ. ຕອນນີ້ກະສາວດາກິນເຂົ້າເຊົ້າແລ້ວຮຽບຮ້ອຍ ອາບນ້ຳອາບໃນເນາະ ກິນລາບຊີ້ນຕອນເຊົ້າແລ້ວຮຽບຮ້ອຍ. ສາວດາຊິລົງໄປເອົາເຂົ້າເໝົາເນາະ ນ້ອງລາວກ່ຽວຖ້າ ສາວດາຊິລົງໄປເອົາເຂົ້າເໝົາກ່ອນທຸກຄົນ. ມື້ນີ້ນ້ອງເຮັດເຂົ້າເໝົາອີກແລ້ວທຸກຄົນ. ພໍ່ລາວກະເຮັດຫ້ອງນ້ຳເນາະ ເຮັດໝ່ອງໃສ່ເຂົ້າທຸກຄົນ ຂ້າງຖຽງເຮົານີ້ແຫຼະເນາະ. ນີ້ເຂົ້າເໝົາເພິ່ນໄດ້ 20 ມັດ ແບກເອົາ ຜູ້ລະແບກກະຊິບໍ່ພໍບໍ່? ນີ້ນ້ອງເພິ່ນເຮັດມື້ນີ້ເນາະ ສາວດາບໍ່ໄດ້ເຮັດນຳເພິ່ນນີ້. ໄປ ແບກຂຶ້ນເມືອ ເບິ່ງໝໍ້ເຂົ້າເດີ. ໂອ້ໂຫ ຈະໄດ້ເຂົ້າເໝົາເຮົາມື້ນີ້ ຫຼາຍຜູ້ຂົ້ວເດ້ມື້ນີ້ ຜູ້ຄົນກະງາມເດ້ ຂົ້ວເດີພີ່ນ້ອງມື້ນີ້. ມື້ນີ້ຊາວດາບໍ່ໄດ້ຂົ້ວເອງດອກ ຄົນງາມເພິ່ນຂົ້ວລູກເອີຍ. ນີ້ ເອົາ ໃຜຜ່ານມັນເດີ. ເນາະ ບໍ່ທັນແລ້ວ ມາກິນຕຳເຂົ້າປຸ້ນ ເບິ່ງຕຳເຂົ້າປຸ້ນກໍບໍ່ເປັນຕາແຊບດອກພີ່ນ້ອງ ເພິ່ນກິນເສີຍເນາະ ຊີມເບິ່ງຄືເກົ່າ. ສຸດຍອດເລີຍລະ. ມັນຍັງແບບວ່າຕຳເບິ່ງ ບໍ່ແຊບປານໃດ ຂ້ອຍຕຳແຊບກວ່າ. ຕຳບັກຫຸ່ງນຳ ຕຳບັກຫຸ່ງກັບຜັກບຸ້ງ. ອັນນີ້ມັນບໍ່ສົມເລີຍ. ສົມຢູ່ ບັກຫຸ່ງບໍ່? ຕຳເຂົ້າປຸ້ນເນາະ ຕຳຫຍັງຄືກັນຫັ້ນແຫຼະເນາະ. ຕົວນັ້ນນະ ບໍ່ແຊບປານໃດ ບໍ່ແຊບປານໃດເດ້ພີ່ນ້ອງ. ໂອ້ຍ ເຂົາເມົາແຕ່ມື້ວານນີ້ໄດ໋. ພີ່ນ້ອງເອີຍ ໄໝ້ເບິດຈ້ະ ແລ້ວຫົວໄໝ້ເບິດ ເຂົ້າເຈ້ຍດຳບາດນີ້ເນາະ. ຍັງຄົນງາມຍັງໄດ້ເຮັດຄືເກົ່າຢູ່. ຈັ່ງໃດ ມັນຊິງາມຄືຕອນຂ້ອຍເຮັດຕອນຮອບທີ່ແລ້ວຢູ່ບໍ່ຫວາ ເນາະທຸກຄົນ. ງາມຢູ່ດອກເນາະ ມີແຕ່ຄົນງາມໆ.